ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍເດ້ທຸກຄົນເອີຍນະ. ຕອນນີ້ກະເວລາກັບ 5 ໂມງ 49 ນາທີທຸກຄົນເອີຍ ໃກ້ຊິຮອດ 6 ໂມງນະ. ຕອນນີ້ອ້າຍເຄກະໄດ້ເດີນທາງມາແຕ່ໝູ່ບ້ານນະທຸກຄົນນະ. ທຸກຄົນໜ້າຈະຮູ້ວ່າອັນນີ້ນະ ອ້າຍເຄໄດ້ຈັບຫຍັງ ອັນນີ້ຄືໜໍ່ ຫຼືວ່າສຽມນະ. ຊິໄປວິດີໂອນີ້ກະອ້າຍເຄຈະໄດ້ພາທຸກຄົນໄປເບິ່ງວິຖີຊີວິດການຫາຢູ່ຫາກິນ ຫຼືວ່າເອົາອາຫານຈາກປ່າຈາກດົງຫັ້ນນະທຸກຄົນ ໃນຊ່ວງລະດູການ ມັນເປັນອາຫານຕາມລະດູການນະ. ນີ້ອ້າຍເຄໄດ້ຂີ່ມໍເຕີໄຊຂຶ້ນພູເດ້ທຸກຄົນເອີຍ. ອັນນີ້ຄືເທິງພູເລີຍເດ້ນະ. ມໍເຕີໄຊກະຈອດປະໄວ້ຢູ່ບ່ອນຫັ້ນທຸກຄົນນະ ລົດຈັກ ຫຼືວ່າລົດຈັກທຸກຄົນ. ຕອນນີ້ກຳລັງຊິຍ່າງຂຶ້ນເລີຍນະ. ນ້ຳໝອກເຕັມດ້ວຍ ປູ້ ເຕັມໄປນ້ຳໝອກ ເຕັມໄປດ້ວຍນ້ຳໝອກ. ດຽວຕອນນີ້ກະຊິຍ່າງໄປຫາໜໍ່ໄມ້ນະ. ໜໍ່ໄມ້ກະມັນຊິອອກຕອນເຊົ້າ ເພາະວ່າມື້ຄືນນີ້ກະຝົນຕົກເດ້ທຸກຄົນເອີຍນະ. ເຂົາເຈົ້າຖາງໄຮ່ຢູ່ພູເບິດ ຄົນແຖວໝູ່ບ້ານອ້າຍເຄນະ. ດຽວຕອນນີ້ອ້າຍເຄກະກຳລັງຍ່າງໄປຈຸດບ່ອນທີ່ເຂົາເຈົ້າຖາງໄຮ່ໃໝ່ໆນະ. ຫຼັງຈາກທີ່ເຂົາເຈົ້າຈູດໄຮ່ແລ້ວ ບາງທີກະມັນອາດຈະມີໜໍ່ໄມ້ອອກນະ. ໃນວິດີໂອກ່ອນກະອ້າຍເຄຕ້ອງໄດ້ໄປນັ້ນແຫຼະ ໄປຫານັ້ນແຫຼະທຸກຄົນ. ໂອ້ ນີ້ເຫັດທຸກຄົນ. ຈັກເຫັດອີ່ຫຍັງ ມັນບໍ່ແມ່ນເຫັດກິນດອກໂຕນີ້. ເອົາ ຕອນນີ້ກະກຳລັງຍ່າງເລີຍ. ເຕັມໄປສວນ ເຮົາຕ້ອງໄດ້ເອີ້ນສວນເລີຍນະ ເພາະວ່າເຂົາເຈົ້າປູກໄມ້ອັນນີ້ ໄມ້ວິກເດ້ທຸກຄົນເອີຍ. ເຮົາຕ້ອງເອີ້ນສວນໂລດ. ສ່ວນຕາເວັນກະຍັງບໍ່ທັນໄດ້ອອກເລີຍຕອນນີ້ນະ. ມັນຈະຮອດຊ່ວງລະດູດິນປຽກດິນຊຸ່ມແລ້ວ. ເຮົາຊິຫາໄດ້ ຫາໜໍ່ໄມ້ປະມານສອງບ່ອນ ເພາະວ່າໄຮ່ເຂົາເຈົ້າມີສອງໄຮ່ ຢູ່ເທິງຫັ້ນມີໄຮ່ໜຶ່ງ ແລ້ວກະຢູ່ລຸ່ມຈຸດນີ້ມີໄຮ່ໜຶ່ງ. ອ້າຍເຄກະຊິຫາເບິດສອງໂຕນີ້ ວ່າໜໍ່ໄມ້ຊິອອກຫຼືບໍ່. ຖ້າວ່າບໍ່ມີຄົນເອົາ ບາງທີກະມັນຕ້ອງໄດ້ອອກແນ່ນອນຍາມນີ້ທຸກຄົນ 100% ນະ. ຫຍ້າ ເປັນຫຍ້າເປັນອັນນັ້ນ ມັນຈະອອກໄປດ້ວຍສີຂຽວເບິດ. ຕາເວັນກຳລັງແດງຢູ່ ຍັງບໍ່ໄດ້ທັນເຫັນໜ່ວຍຕາເວັນ. ໂອ້ຍ ຜູ້ ທຸກຄົນເອີຍ. ເອົາ ຮອດໄຮ່ແລ້ວ ຮອດໄຮ່ແລ້ວທຸກຄົນເອີຍ. ເຮີ້ຍ ເມື່ອຍ ເມື່ອຍ ເມື່ອຍ. ວ້າວ ເຕັມໄປດ້ວຍໜໍ່ໄມ້. ແຖວໆນີ້ມັນເປັນພຸ່ມກໍໄມ້ໄຫຼນະ ກໍໄມ້ໄຫຼກໍເລີຍເຕັມໄປດ້ວຍໜໍ່ໄມ້ໄຫຼເດ້ທຸກຄົນເອີຍ. ວ້າວ ນີ້ ຖ້າເຕັມໄປດ້ວຍໄມ້ບົງນະ ກໍໄມ້ບົງກໍມັນຈະອອກເປັນໄມ້ບົງນະ. ອັນນີ້ມັນຈະອອກເຕັມໄປດ້ວຍໄມ້ໄຫຼທຸກຄົນ. ວ້າວ ໂອ້ຍ ດຽວອ້າຍເຄຊິເອົາແຖວນີ້ແຫຼະ. ຄົນເຂົາເຈົ້າຫາຄູ່ມື້ນະ ເຂົາເຈົ້າຫາຄູ່ມື້ ຕາມເບິ່ງໄດ໋ ຕາມເບິ່ງນີ້ເຂົາເຈົ້າຫາເບິດນີ້. ອັນນີ້ມັນໄຮ່ຢູ່ທາງລຸ່ມພີ້ນະ. ຖ້າວ່າຂຶ້ນທາງເທິງພຸ້ນກໍແມ່ນ ຍັງແມ່ນອີກໄຮ່ໜຶ່ງ. ວ້າວ ທົ່ງນາ. ອັນນີ້ບໍ່ແມ່ນດອກທຸກຄົນ ອັນນີ້ບໍ່ແມ່ນຄົນເອົາດອກ. ຄວາຍກິນ ມັນຈະບວກກັບຄວາຍກິນ ຄົນເອົາແດ່ ຄວາຍກິນແດ່ທຸກຄົນ ນີ້ນະ ມັນຈະບວກກັນເລີຍແບບນີ້ ນີ້ ຮອຍຄວາຍ ທາງພຸ້ນແມ່ນທົ່ງນາ ຕາເວັນກໍຈະເລີ່ມອອກມາທຸກຄົນນະ ເລີ່ມອອກມາເລີຍຕາເວັນ ສ່ວນຜາບັດນັ້ນກໍຄືເຂົາເຈົ້າເຮັດໄອ້ຖຽງໄຮ່ ບ່ອນພັກຜ່ອນໃນຍາມເສຍຫຍ້າ ຫຼືວ່າເຂົາເຈົ້າເຮັດອີ່ຫຍັງຕ່າງໆຫັ້ນແຫຼະ ແຕ່ວ່າໄຮ່ເຂົາເຈົ້ານີ້ ເຂົາເຈົ້າຍັງບໍ່ໄດ້ທັນສັກເຂົ້າໃຫ້ນະທຸກຄົນ ອີກປະມານບາງທີກະຍັງ 3-4 ມື້ເຂົາເຈົ້າຈຶ່ງສັກນະ. ຜູ້ ຕາເວັນກຳລັງອອກ ທົ່ງນາຈະເຕັມໄປດ້ວຍນ້ຳທຸກຄົນ ຊ່ວງໆນີ້ນະ ເພາະວ່າມື້ຄືນນີ້ກໍຝົນຕົກທຸກຄົນເອີຍ. ເອົ້າ ໜໍ່ໄມ້ໄລ່ເບິດເລີຍແຖວນີ້ ໜໍ່ໄມ້ໄລ່. ດຽວເຮົາຊິຍ່າງຂຶ້ນເທິງນະ ດຽວລົງມາເຮົາຈຶ່ງໄດ້ຫາຈຸດນີ້ທຸກຄົນ. ມາ ຍ່າງຂຶ້ນເທິງອີກ ປີນພູອັນນີ້ແຫຼະ ປີນພູຕົວນີ້ແຫຼະ. ໂອ້ຍ ອັນນີ້ມັນເປັນກໍນ້ອຍ ກໍໄມ້ໄລ່ກໍນ້ອຍ ກະມັນບໍ່ຄ່ອຍຈະມີໜໍ່ໄມ້ປານໃດທຸກຄົນ. ແຕ່ກໍພໍມີຢູ່ນະ ແຕ່ເຮົາຊິຂຶ້ນເທິງກ່ອນ ຢູ່ເທິງແມ່ນກໍໃຫຍ່. ໂອ້ຍ ນີ້ກໍແມ່ນ ແມ່ນເບິດ ແມ່ນກໍໜໍ່ໄມ້. ອອກມາແຕ່ເຊົ້າ ຄົນນະບໍ່ຄ່ອຍຈະມີຫຼາຍ. ນີ້ ໂອ້ ຖ້າວ່າເຮົາຊິອອກສວຍ ບາງທີກະເຂົາເຈົ້າໄດ້ອອກກ່ອນນະ ແຕ່ຕອນນີ້ເຮົາອອກແຕ່ເຊົ້າ ບໍ່ມີໃຜອອກເລີຍ. ເມື່ອຍ ເມື່ອຍ ພໍແຮງ ເພື່ອຊິປີນພູໄດ້. ໂອ້ຍ ສອງໄຮ່ນີ້ແຫຼະ ສອງບ່ອນນີ້ແຫຼະ ບ່ອນຈຸດທີ່ຢາກຫານະ. ວ້າວ ນີ້ແຫຼະທຸກຄົນເອີຍ ຊ່ວງໆນີ້ນະ ບັນຍາກາດຍາມຕອນເຊົ້າກໍຄື ມັນເຕັມໄປດ້ວຍນ້ຳໝອກນັ້ນແຫຼະທຸກຄົນເອີຍ. ບ້າ ແຕ່ໜໍ່ໄມ້ເບິດເລີຍ. ໂອ້ຍ ເອົາ ຕອນນີ້ກະເຖິງພູແລ້ວເດ້ທຸກຄົນເອີຍ. ຈຸດນີ້ ຈຸດນີ້ແມ່ນຈຸດເຖິງພູແລ້ວ. ເອີຍ ອ້າຍເຄໝັ້ນໃຈວ່າບໍ່ມີໃຜມາກ່ອນອ້າຍເຄນະທຸກຄົນ ເພາະວ່າອ້າຍເຄກໍໄດ້ຂີ່ມໍເຕີໄຊແຕ່ເຊົ້າ. ບ້າ ໂຕໂຕ. ສຽງນົກ ຕຸກໆ. ມີສຽງກະຮອກນຳ. ໃນທີ່ສຸດກໍຈະຮອດຈຸດໄຮ່ທີ່ຢາກຫາໜໍ່ໄມ້ແລ້ວທຸກຄົນນະ ວ່າຈຸດໃດໜໍ່ໄມ້ອອກ. ຜ່ານໄປຫຼາຍນາທີທຸກຄົນ, ໃນທີ່ສຸດເຈົ້າຂອງໄຮ່ກໍໄດ້ອອກມານະ, ເຂົາມາສັກໄຮ່ມື້ນີ້ນະ, ເຂົາອອກມາທາງນີ້ຕອນນີ້. ໂອເຄ ຊິຫາຢູ່ເທິງ ເຂົາເຈົ້າ ໂອ້ ມາລະສັກໂລດທຸກຄົນນະ. ໜໍ່ໄມ້ກະພໍໄດ້ແລ້ວທຸກຄົນ ນີ້ ພໍໄດ້ກິນແລ້ວ ປະມານ 2 ໂລແຫຼະ ຄວາມໜັກ. ດຽວເຮົາຊິຫາຕໍ່ ຫາອີກໃຫ້ມັນໄດ້ຫຼາຍໆນະ, ກິນຫຼາຍໆຢ່າງ ກິນທັງຕົ້ມທັງໝົກ. ໄປໃສ່ ໂຕໃດທີ່ຍາວລະຫັກເອົາ. ມັນເປັນໜໍ່ເດ້ ແກະອອກໃບມັນ. ນີ້ແມ່ນກໍໄມ້ໄລ່. ໜໍ່ໄມ້ໄລ່ນີ້ເປັນແຊບທີ່ສຸດ ແລະກະແຊບກວ່າໝູ່ ຄັກກວ່າໝູ່ ເວລາຕົ້ມແກງອີ່ຫຍັງນະ. ຝົນຕົກໃໝ່ໆ ມັນກໍອອກທຸກຄົນເອີຍ.ອ່ອນຄັກເລີຍ ຫາກອອກມາແຕ່ດິນ. ຖ້າໂຕໃດທີ່ເຮົາເຫັນເທົ່າປາຍມັນ ເຮົາຕ້ອງໄດ້ຂຸດໆນະທຸກຄົນ ຕ້ອງໄດ້ຂຸດ ເພາະວ່າໂຕນີ້ແຫຼະມັນກະເພິ່ງອອກຄັກເນາະ ໂຕນີ້ແຫຼະອ່ອນຄັກກິນ. ນີ້ ໂຕນີ້ແມ່ນເບິດນີ້ ນີ້ ເຫັນບໍ່? ທຸກຄົນເອີຍ ຜ່ານໄປອີກ 2-3 ນາທີທຸກຄົນເອີຍ ຕອນນີ້ກະພໍໄດ້ແລ້ວນະ ພໍໄດ້ກິນແລ້ວທຸກຄົນ. ນີ້ໜໍ່ໄມ້ ແຕ່ວ່າເຮົາກະຍັງຊິເອົາຕໍ່ ເອົາໃຫ້ມັນຫຼາຍກວ່ານີ້ ເອົາໃຫ້ເຕັມເລີຍ ເອົາໃຫ້ມັນເຕັມຖົງໂຕນີ້ເລີຍ. ດິນເຂົ້າຕາ ແບບນີ້ກະເອົາ. ສ່ວນຫຼາຍໜໍ່ໄມ້ທີ່ແຊບນັ້ນມັນ ເຮົາເຮັດເທົ່າປາຍມັນນີ້ ແລ້ວເຮົາຈະຂຸດ ໂອ້ຍ ຄັກຂະໜາດ. ຕ້ອງຂຸດກ່ອນ. ໜໍ່ໄມ້ໂຕນີ້ມັນຈະອອກແຖວກໍມັນເລີຍ ແຮງຫຼາຍກວ່າບ່ອນໄຮ່ອີກ. ໂຕໃດຍາວລະຫັກເອົາແບບນີ້. ເອົາ ທຸກຄົນເອີຍ ຜ່ານໄປເປັນຫຼາຍນາທີນະທຸກຄົນ. ຕອນນີ້ກໍໄດ້ຍ່າງອອກຈາກຈຸດໄຮ່ ສ່ວນທາງຫຼັງຄືໜໍ່ໄມ້ແຫຼະ ໄດ້ແລ້ວແຫຼະທຸກຄົນ ປະມານ 5 ກິໂລນີ້ແຫຼະນະ. ດຽວຕອນນີ້ອ້າຍເຄກໍຊິຍ່າງໄປທຸກຄົນ ບໍ່ໄດ້ຖືນ້ຳ. ໂອ້ຍ ຮູ້ສຶກຫິວນ້ຳແລ້ວຕອນນີ້. ຮະ ນີ້ແຫຼະອາວຸດ ອາວຸດທີ່ຂ້າໜໍ່ໄມ້. ຫຼາຍກິໂລ ປະມານ 3 ກິໂລ ຫຼືວ່າ 3 ຫຼັກນີ້ແຫຼະ ຈາກບ້ານອ້າຍເຄໄປຫາຈຸດນີ້ທຸກຄົນ. ນີ້ ໂອ້ ຄືຈຸດສູງເລີຍຈຸດນີ້. ເປັນໂນນສູງ ເຮົາຊິລ້ຽວໄປທາງນີ້ກໍອາດຈະເຫັນວິວ ລ້ຽວໄປທາງນີ້ກໍອາດຈະເຫັນວິວ ແຕ່ເສຍດາຍທີ່ໄມ້ມັນອອກນະ ມັນຫົກ. ຖ້າວ່າແປນນີ້ ໂອ້ຍ ທຸກຄົນເອີຍ ເບິ່ງວິວຄັກຈຸດນີ້. ນັ້ນຄືໝູ່ບ້ານອ້າຍເຄເລີຍ. ນີ້ໝູ່ບ້ານອ້າຍເຄລະຈຸດນັ້ນ. ອັນນີ້ຄືຈຸດໝູ່ບ້ານໃຫຍ່ ໝູ່ບ້ານລະອໍນະ. ດຽວຕອນນີ້ອ້າຍເຄກໍຊິຍ່າງລົງແລ້ວທຸກຄົນເອີຍ. ຜ່ານໄປອີກໄຮ່ທີສອງທຸກຄົນເອີຍ. ຕອນນີ້ກໍ 8 ໂມງ 8 ໂມງກັບ 7 ນາທີ. ມາ ຕອນນີ້ອ້າຍເຄກໍຊິຍ່າງເມືອເດ້ທຸກຄົນ ກັບບ້ານນະ. ຈາກອ້າຍເຄຢູ່ໄປຫາບ່ອນຈອດລົດມໍເຕີໄຊໄວ້ ຫຼືວ່າບ່ອນຈອດລົດຈັກໄວ້ ກໍປະມານ 700 800 ແມັດນີ້ແຫຼະ ປະມານນີ້ແຫຼະ ຕ້ອງໄດ້ຍ່າງເອົາ ເພາະວ່າຢູ່ໃນທາງແບບນີ້ນະ ກໍບໍ່ຢາກເອົາຂຶ້ນປານໃດທຸກຄົນ. ກຳລັງຍ່າງລົງເລີຍຕອນນີ້. ໜໍ່ໄມ້ກໍອອກຫຼາຍຢູ່ ພໍໄດ້ຢູ່ທຸກຄົນ.